ເນາະ ມື້ນີ້ເຮົາມາຮຽນຮູ້ເນາະ ໃນການເຮັດຮູບຕິດບັດ ມີລູກຄ້າເພິ່ນສົ່ງມາເນາະ ອັນນີ້ອາຈານດາວໂຫຼດຈາກ WhatsApp ເນາະ ຕົວນີ້ເນາະ. ເຮົາຈະທຳການແຕ່ງຮູບຕິດບັດໃຫ້ເປັນຂະໜາດ 3x4 ເຮົາຈະເຮັດຈັ່ງໃດເນາະ ໂດຍເຄື່ອງມື ແລ້ວກະລະບົບ AI ນຳກັນ ໃນການປະສົມປະສານ ເຮົາຈະແຕ່ງຈັ່ງໃດ ແລ້ວກະໃຫ້ເຮົາຊູມຂຶ້ນມາໜ້ອຍໜຶ່ງເນາະ. ຫຼັງຈາກນັ້ນໃຫ້ທຸກຄົນເປີດຕົວນີ້ເນາະ ສີ່ຫຼ່ຽມນີ້ເນາະ ນີ້ ຄລິກເຂົ້າໄປ ແລ້ວກະ select ເຄິ່ງໜຶ່ງເນາະ ເປັນການຕັດເຄິ່ງໜຶ່ງ ຕັດເຄິ່ງໜຶ່ງແບບນີ້ເນາະ ໃຫ້ເປັນຮູບເສັ້ນແບບນີ້ ແລ້ວກະກົດ Ctrl J ເນາະ ເປັນການ copy ຂຶ້ນມາ ເຮົາຈະໄດ້ layer ໜຶ່ງ ເຫັນບໍ່? ນີ້ເດີ ຕົວນີ້ເດີ. ຫຼັງຈາກນັ້ນໃຫ້ທຸກຄົນກົດ Ctrl T ເນາະ ແລ້ວກະກົດ Shift ເນາະ ນີ້ເປັນການສະຫຼັບເບື້ອງຫັ້ນນະ ແບບນີ້ ນີ້ເຮົາໄດ້ລະ. ຫຼັງຈາກນັ້ນກະໃຫ້ກົດ Enter ເນາະ ນີ້ເຮົາໄດ້ລະ. ແລ້ວໃຫ້ທຸກຄົນກົດຕົວ E ເນາະ ນີ້ເປັນຕົວລຶບເນາະ ຮູບຫຍັງລຶບຕົວນີ້ ແລ້ວກະໃຫ້ທຸກຄົນລຶບ ເຮັດງ່າຍໆດອກ ຮູບຕິດບັດເນາະ ນີ້ ເພາະວ່າເພິ່ນຢາກໄດ້ຮູບ 3x4 ເນາະ ເຮົາຈະເຮັດນຳກັນ ນີ້ select ແບບນີ້ເລີຍເນາະ ແລ້ວກະຕົວນີ້ລຶບເນາະ ລຶບອອກ ນີ້ລຶບອອກເນາະ ລຶບອອກ ລຶບອອກເນາະ ເຫັນບໍ່? ເນາະ ນີ້ລຶບອອກພຽງນີ້ກໍໄດ້ເນາະ ລຶບອອກເນາະ ເພາະວ່າເຮົາຈະເອົາເສື້ອຕົວນີ້ເປັນຕົ້ນສະບັບເລີຍເນາະ ລຶບອອກເນາະ ແລ້ວກໍເຮົາຄ່ອຍແປງກໍໄດ້ເນາະ ເຮົາສາມາດແປງທີຫຼັງໄດ້. ອັນນີ້ກໍລຶບເນາະ ແລ້ວກໍໃຫ້ເຮົາລົດລະດັບໜ້ອຍໜຶ່ງ ຍັງບໍ່ນີ້ ເພີ່ມຂຶ້ນມາ ເຫັນບໍ່? ໄດ້ມາລະເນາະ ແລ້ວກໍປິດຕາເປີດຕາເບິ່ງເນາະ ແລ້ວກໍເສື້ອຕົວນີ້ເນາະ ບໍ່ເຂົ້າກັນເນາະ ບ່ອນນີ້ເນາະ ເຫັນບໍ່? ເຮົາສັງເກດເບິ່ງບ່ອນນີ້ນີ້ເນາະ ທຸກຄົນສາມາດຂະຫຍັບກໍໄດ້ ຫຼືວ່າຕັດກໍເນາະ ວິທີການແຕ່ງ ນີ້ເນາະ ຄໍເສື້ອເນາະ ນີ້ຄໍເສື້ອຕົວນີ້ນີ້ມັນໝາຍຄວາມວ່າລົງເກີນໄປເນາະ ເຮົາສາມາດຂະຫຍັບຂຶ້ນກໍໄດ້ເນາະ. ວິທີການແຕ່ງກໍໃຫ້ທຸກຄົນທຳການ select ຕົວນີ້ກໍໄດ້ເນາະ ເນາະ ແລ້ວກະ ດຽວເບິ່ງກ່ອນ layer ເນາະ ໂອເຄເນາະ layer ຕົວ background ເນາະ ແລ້ວກະກົດ Ctrl J ຂຶ້ນມາອີກເນາະ ແລ້ວກະ select ຂຶ້ນມາເທິງ Ctrl T ເນາະ ຄລິກຂວາ ແລ້ວ warp ເນາະ ອັນນີ້ເປັນວິທີການແຕ່ງເດີເນາະ ຄັນເຮົາຢາກເອົາເສື້ອຕົ້ນສະບັບຫັ້ນນະ ແລ້ວກະ select ແບບນີ້ກໍໄດ້ເນາະ. ໂອເຄເນາະ ໄດ້ມາລະ ເຫັນບໍ່? ແບບນີ້ເນາະ ໄດ້ມາລະ ເປັນເສື້ອເກົ່າເນາະ ແລ້ວກະຄໍເສື້ອນີ້ກະໂອເຄລະ ດຽວລອງແທກເບິ່ງ ໂອເຄເນາະ ໜ້າຈະໄດ້ເນາະ ນີ້ໄດ້ມາລະເນາະ. ແລ້ວກະສ່ວນນີ້ບໍ່ມີບັນຫາເນາະ ເຮົາສາມາດໃຊ້ AI ໃນການເຈນເສື້ອໃໝ່ໄດ້ເນາະ ແລ້ວກະກົດລວມ layer ເນາະ Ctrl E ເນາະ Ctrl E ລວມ layer. ຕໍ່ໄປເຮົາຈະລຶບອັນນີ້ເນາະ ລຶບສ່ວນປາຍອອກເນາະ ເຮົາຈະລຶບຈັ່ງໃດເນາະ? ວິທີການລຶບ ໃຫ້ທຸກຄົນກົດຮູບນີ້ເນາະ Lasso Tool ເນາະ ທາງລັດເປັນຕົວ L ຄລິກເຂົ້າໄປ ແລ້ວກະ select ແບບນີ້ເນາະ ຄລິກເມົາສ໌ຄ້າງໄວ້ເນາະ select ເລືອກແບບນີ້ ນີ້ເນາະ ແລ້ວກະຄລິກຂວາ ເລືອກ Content Aware Fill ເນາະ. ຖ້າຕົວນີ້ບໍ່ເຫັນ ໃຫ້ທຸກຄົນໄປທີ່ File ເນາະ ໄປທີ່ File ບໍ່ແມ່ນເນາະ ໄປທີ່ Edit ເນາະ ໄປທີ່ Edit ເລືອກເປັນ Content Aware Fill ເນາະ ເຫັນບໍ່? ຕົວນີ້ ຄລິກເຂົ້າໄປ ປຸບເນາະ ສັງເກດເບິ່ງບ່ອນນີ້ ເຫັນບໍ່? ປ້າຍຈະຫາຍລະເນາະ. ອັນນີ້ເປັນວິທີພື້ນຖານເນາະ ເຮົາສາມາດລຶບດ້ວຍຫຼາຍໆວິທີໄດ້ເນາະ ແຕ່ວ່າວິທີທີ່ທຸກຄົນໃຊ້ງ່າຍໆເປັນວິທີນີ້ເນາະ ແລ້ວກໍກົດໂອເຄ ປຸບເນາະ ໄດ້ມາລະເນາະ ແລ້ວກໍກົດ Ctrl D ເນາະ ເປັນການລຶບເສັ້ນເນາະ. ຕໍ່ໄປກໍເຮົາຈະລວມ layer background ຕົວ copy ນີ້ເນາະ ກົດ Ctrl E ລວມ copy ເນາະ. ຕໍ່ໄປກໍມີແຕ່ແປງເນາະ ເຮົາສາມາດໃຊ້ເປັນ Clone Stamp Tool ນີ້ກໍໄດ້ເນາະ ກົດຕົວ S ເນາະ ຄລິກເຂົ້າໄປ. ອັນນີ້ເປັນວິທີພື້ນຖານເດີໃນການແຕ່ງຮູບ ດູດສີຜິວຕົ້ນສະບັບ ແລ້ວກໍໄປທັບບ່ອນໃໝ່ ນີ້ໃສ່ Clone Stamp Tool ເນາະ ນີ້ເນາະ ຫຼືວ່າໃຊ້ວິທີນີ້ກໍໄດ້ເນາະ ວິທີການກັອບຕົວນີ້ເນາະ ນີ້ ອັນນີ້ເປັນການແຕ່ງເສື້ອໄປນຳເນາະ ແຕ່ງເສື້ອໄປນຳໃນໂຕເລີຍ ນີ້ກັອບໄວ້ເນາະ ແລ້ວກໍ select ແບບນີ້ ນີ້ ໝາຍຄວາມວ່າວິທີການແຕ່ງເສື້ອນະເນາະ ຄັນທຸກຄົນຢາກໄດ້ເສື້ອແບບນີ້ເນາະ ແຕ່ງເສື້ອກໍໄດ້ເນາະ ແລ້ວກໍຄ່ອຍລຶບເນາະ ໃສ່ເປັນຮູບຢາງລຶບເນາະ. ນີ້ເຫັນບໍ່ເນາະ ແລ້ວກໍຕົວນີ້ກໍຄ່ອຍໆລົດຂະໜາດລົງມາ ນີ້ໄດ້ຂຶ້ນມາແລ້ວເນາະ ແລ້ວກໍກົດ Ctrl J ອອກມາ ນີ້ເນາະ ເຫັນບໍ່? ຕົວນີ້ນີ້ບໍ່ເອົາເນາະ ໂອເຄ ອາດຈະເອົາປະມານນີ້ເນາະ ແລ້ວກໍກົດ Ctrl E ລວມໄປເນາະ ລວມໄປອີກເນາະ Ctrl E ເນາະ ກົດ Ctrl E ເນາະ ລວມໄປອີກ ເຫັນບໍ່? ໄດ້ຂຶ້ນມາລະເນາະ ຍັງບ່ອນນີ້ ບັດນີ້ ບ່ອນນີ້ນີ້ເຮົາຈະໃຊ້ວິທີການຄືອາຈານເວົ້າກໍໄດ້ບາງທີເນາະ Copy ຕົວນີ້ ພື້ນຜິວເນາະ ກົດ Ctrl J ອອກມາ. ອັນນີ້ເປັນມືໃໝ່ເດີ ສຳລັບມືໃໝ່ ເຮົາສາມາດແຕ່ງວ່ານີ້. ອັນນີ້ເປັນວິທີການແຕ່ງຮູບຕິດບັດແຫຼະ. ເຮົາຈະແຕ່ງຈັ່ງໃດ? ນີ້ເນາະ ນີ້ເນາະ ຫວັງວ່າຂັ້ນຕອນນີ້ເນາະ ຄັນສະມາຊິກໃນກຸ່ມໜ້າຈະໄດ້ແຫຼະເນາະ ວິທີການຕົກແຕ່ງພື້ນຖານແບບນີ້ເນາະ ເພາະວ່າຮຽນມາຫຼາຍແລ້ວ ຮຽນມາດົນໃນກຸ່ມ. ນີ້ເນາະ ເຮົາຈະໄດ້ມາແບບນີ້. ນີ້ນະ ເຮົາໄດ້ມາແລ້ວ ເຫັນບໍ່? ນີ້ເນາະ ແລ້ວກໍເຮົາສາມາດດັດກໍໄດ້ເນາະ ກົດຮູບຕົວນີ້ເນາະ ຮູບເຫັດນີ້ ຄ່ອຍດັດເນາະ ແລ້ວກໍກົດ Ctrl E ລວມ layer ເນາະ ແລ້ວກໍບ່ອນນີ້ນີ້ ເຮົາສາມາດໃສ່ຕົວນີ້ ຮູບເຫັດນີ້ກໍໄດ້ເນາະ ຄືອາຈານເວົ້າເມື່ອກີ້ນີ້ເນາະ ນີ້ເນາະ ຄ່ອຍດັດຕົວນີ້ ເຫັນບໍ່? ໄດ້ມາລະເນາະ ແບບນີ້ ແລ້ວກະບ່ອນນີ້ອີກເນາະ ນີ້ບ່ອນນີ້ ບ່ອນປາຍເສື້ອນີ້ອີກ ເຮົາໃຊ້ວິທີເມື່ອກີ້ກໍໄດ້ເນາະ ຄືອາຈານສອນເມື່ອກີ້ນີ້ ລຶບ ນີ້ ຄລິກຂວາ Content Aware Fill ເນາະ ປຸບ ເນາະ ຕົວນີ້ຫາຍໄປແລ້ວ ກົດໂອເຄເນາະ ໂອເຄເນາະ ເຫັນບໍ່? ຫາຍໄປແລ້ວ. Ctrl D ນີ້ເປັນການລຶບເສັ້ນຕົວນີ້ເນາະ ນີ້ ແລ້ວກະທຸກຄົນສັງເກດເບິ່ງເນາະ ເສັ້ນຂອງເສື້ອນີ້ຫາຍໄປເນາະ ເຮົາຈະເອົາຕົວນີ້ເພີ່ມຂຶ້ນມາ ກະໃຫ້ໄປກັອບອັນນີ້ ເສັ້ນຕົວນີ້ກໍໄດ້ເນາະ ຮ່ອງເສື້ອຫັ້ນນະ ນີ້ຄ່ອຍໆຊູມອອກຊູມເຂົ້າ ແບບນີ້ເນາະ ເຫັນບໍ່? ໄດ້ຂຶ້ນມາລະ. ໂອເຄ ກົດລວມ layer Ctrl E ເນາະ ແລ້ວກໍກັອບອີກເນາະ ຍັງບ່ອນນີ້ ອາຈານຈະກັອບລົງໄປອີກເນາະ ກົດ Ctrl J ອອກມາ ນີ້ເນາະ ອັນນີ້ກົດຮູບຢາງລຶບເນາະ ເປັນການລຶບເນາະ ລຶບບ່ອນເຮົາຕັດຫັ້ນນະ ບໍ່ໃຫ້ມັນເປັນຫຼ່ຽມເກີນໄປ ກົດ Ctrl E ເນາະ ລວມ layer ເຫັນບໍ່? ໄດ້ຂຶ້ນມາລະເນາະ. ແລ້ວກະລຳຄໍຕົວນີ້ນີ້ ໃຫ້ເຮົາລຶບຄືກັນເນາະ ເຮົາຈະໃຊ້ຕົວນີ້ກໍໄດ້ເນາະ ເປັນການລຶບເນາະ ນີ້ ລຶບເສັ້ນຊາຍຄໍອອກໄປເນາະ. ຄັນໃຜຍັງບໍ່ນອນ ຮຽນນຳກັນເນາະ ນີ້ ໂອເຄເນາະ ເຮົາໄດ້ມາແລ້ວເນາະ ເສື້ອກໍໄດ້ມາແລ້ວ ເຫັນບໍ່? ຕໍ່ໄປເນາະ ເຮົາຈະຕັດຊົງຜົມນີ້ອອກໄປເນາະ ເພາະວ່າອາຈານຈະເຮັດເປັນຜົມສັ້ນເນາະ ເຮົາຈະເອົາຊົງຜົມຕົ້ນສະບັບ ເຮົາຈະຕັດແຕ່ຊົງຜົມຕົວນີ້ອອກເນາະ ຢູ່ລຸ່ມນີ້. ວິທີການຕັດໃຫ້ໃຊ້ຕົວນີ້ກໍໄດ້ເນາະ ເປັນ Pen Tool ເນາະ ໃນການຕັດເນາະ ໃນ Pen Tool. ຄັນມືໃໝ່ໃຊ້ຕົວນີ້ກໍຍາກໆໜ້ອຍໜຶ່ງເນາະ ໃຫ້ຄ່ອຍໆຝຶກຕົວເອງເດີ ນີ້ ໝາຍຄວາມວ່າເຮົາຈະໃຊ້ເຄື່ອງມືຕົວນີ້ນະ ຢາກຈະຍາກໜ້ອຍໜຶ່ງ ຄັນມືໃໝ່ເນາະ ຄ່ອຍໆຝຶກໃຫ້ມັນຊຽນຫັ້ນແຫຼະ. ໂອເຄເນາະ select ຄຳນີ້ກໍໄດ້ເນາະ ຄລິກຂວາເນາະ ເລືອກ Make Selection ເນາະ ປັບໃຫ້ເປັນປະມານພຽງ 3 ກໍໄດ້ເນາະ ຫຼືວ່າ 2 ນີ້ກໍໄດ້ເນາະ ເນາະ ໄດ້ມາລະເນາະ. ຕໍ່ໄປກໍກົດຕົວນີ້ເນາະ ຮູບດວນຊາຍຍິງ ຄລິກເຂົ້າໄປ ປຶບເນາະ ໂອເຄ ເຫັນບໍ່ ໄດ້ຂຶ້ນມາລະເນາະ ເຮົາໄດ້ລະ ນີ້ເນາະ ໄດ້ຂຶ້ນມາແລ້ວເນາະ. ຕໍ່ໄປກໍກົດເປັນພື້ນເບິ່ງເນາະ ເຫັນບໍ່ເນາະ. ຕໍ່ໄປກໍເຮົາຕັດທີຫຼັງກໍໄດ້ເນາະ ຕົວນີ້ເນາະ. ເນາະ ສາມາດຕັດດ້ວຍຫຼາຍແບບເດີເນາະ ຫຼາຍວິທີຫັ້ນແຫຼະ ໝາຍຄວາມວ່າເຮົາຕັດຕົວນີ້ນະ ລຶບໄປເນາະ. ມັກວິທີໃດກໍໃຊ້ວິທີທີ່ຕົວເອງຖະໜັດເນາະ. ເນາະ ອັນນີ້ເປັນຄຳສັ່ງພື້ນຖານສຳລັບມືໃໝ່ເນາະ ສາມາດເບິ່ງຄລິບອາຈານນີ້ ແລ້ວກໍເຮັດຕາມໄດ້ເນາະ. ນີ້ເນາະ ເຮົາໄດ້ມາລະເນາະ ຕົວນີ້ກໍຄ່ອຍໆລຶບເນາະ. ໂອເຄເນາະ ຕໍ່ໄປກໍມີແຕ່ເກັບລາຍລະອຽດເນາະ ເປັນລາຍລະອຽດເນາະ ສ່ວນນີ້ເນາະ ໃຫ້ເກັບໃຫ້ງາມໆເນາະ. ວິທີເກັບລາຍລະອຽດໃຫ້ຄລິກຕົວນີ້ເລີຍເນາະ ເຕີມຜິວ ເກັບລາຍລະອຽດ ປຸບເນາະ ແລ້ວກໍກົດປັດອອກເນາະ ແຕ່ໃນອອກນອກແບບນີ້ເນາະ. ອັນນີ້ອາຈານຈະເຮັດປິ່ນເລີຍເນາະ ເຮັດແລ້ວເຂົາຈະປິ່ນອອກເລີຍ ນີ້. ອັນນີ້ກໍຈະລຶບໜ້ອຍໜຶ່ງ. ໂອເຄ ນີ້ເນາະ ອາຈານຈະບໍ່ໄດ້ສອນວ່າຄລິກເຄື່ອງມືໃດແຫຼະ ເພາະວ່າເຮົາຮຽນໃນກຸ່ມຂອງອາຈານນີ້ຮຽນດົນມາແລ້ວເນາະ ຫວັງວ່າຈະໄດ້ລະ ເພາະວ່າມັນຈະມີຫຼາຍບົດເນາະ ອາຈານສອນຕັ້ງແຕ່ບົດທີ 1 ພຸ້ນແຫຼະ ຈົນຮອດບົດທີ 40 ພຸ້ນນະ. ນີ້ແບບນີ້ເນາະ ໄດ້ຂຶ້ນມາແລ້ວເນາະ. ແລ້ວກະບັດນີ້ອາຈານກໍຈະແປງໜ້ອຍໜຶ່ງເນາະ ຊ່ອງຮ່ອງລຳຄອເນາະ ນີ້ແປງໃຫ້ມັນນຽນ. ໂອເຄ ຫຼັງຈາກເຮົາໄດ້ແບບນີ້ແລ້ວເນາະ ຕໍ່ໄປກໍມີແຕ່ເຮົາໃຊ້ AI ໃນການເຈນເລີຍບັດນີ້ນະ. ທຳອິດເຮົາຈະເຈນຊົງຜົມກ່ອນນະ ເພາະວ່າຊົງຜົມຂອງລູກຄ້າທີ່ເພິ່ນສົ່ງມາເນາະ ຈະເປັນຊົງຜົມແບບນີ້ເນາະ. ດຽວຈະເປີດໃຫ້ເບິ່ງກ່ອນ. ນີ້ເນາະ ຊົງຜົມນີ້ ໝາຍຄວາມວ່າເພິ່ນຈະແຕ່ງໃຫ້ຄົມສັ້ນແລ້ວນີ້ເນາະ ຊົງຜົມເລີຍຈະເປັນອອກສີແບບນີ້ນະ. ເຮົາຈະແຕ່ງ ຫຼືວ່າຈະໃຊ້ AI ໃນການເຈນເລີຍ. ໂອເຄ ຕໍ່ໄປກໍຄລິກຕົວນີ້ເນາະ ສີ່ຫຼ່ຽມເດີເນາະ select ຕົວນີ້ເນາະ select ສະເພາະຊົງຜົມນີ້ກ່ອນເນາະ ແລ້ວກໍໃຫ້ທຸກຄົນເປີດ AI ຕົວນີ້ຂຶ້ນມາເນາະ AI ຂອງອາຈານນີ້ເປີດຂຶ້ນມາເນາະ. ແລ້ວກໍກ່ອນເຮົາຈະເປີດຕົວນີ້ຂຶ້ນມາໄດ້ເນາະ ອາຈານໄດ້ສອນໄປແລ້ວເນາະ ໃຫ້ທຸກຄົນໄປ start server ກ່ອນເນາະ server ເນາະ. ດຽວອາຈານ start ໃຫ້ເບິ່ງ ແຕ່ຕົວນີ້ອາຈານດາວໂຫຼດຕົວແອັບ Android ເນາະ ຈະຂຽນໂປຣແກຣມເນາະ. ໃຫ້ທຸກຄົນໄປ start server ຕົວນີ້ເນາະ ດຽວອາຈານຈະເປີດໃຫ້ເບິ່ງເນາະ ຕົວນີ້ເນາະ link server ກັບ start server ນີ້ເນາະ start ID ນີ້ start ID ນີ້ນະ ຄລິກ start ສອງອັນນີ້ກ່ອນເນາະ. ຫຼັງຈາກ start ຕົວນີ້ເບິດເນາະ ໃຫ້ທຸກຄົນສາມາດເຂົ້າໃນ Photoshop ປົກກະຕິເນາະ ແລ້ວກະຂຽນຄຳສັ່ງຕົວນີ້ລົງໄປເນາະ. ຄຳສັ່ງອາຈານກໍໄດ້ໃຫ້ໃນກຸ່ມແລ້ວເນາະ ຄັນບໍ່ໄດ້ກໍແຊັດຫາອາຈານເດີເນາະ. ກົດ Control V ເນາະ Windows V ແລ້ວກະກົດຕົວນີ້ເນາະ ຄຳສັ່ງຕົວທຳອິດ ຄຳສັ່ງ AI ຕົວທີສອງ Windows V ຄືເກົ່າເນາະ ໃຫ້ເຮົາ copy ກ່ອນເດີ ແລ້ວກະຄລິກເຂົ້າໃນຄີບອດນີ້ ກົດຕົວທີສອງເນາະ ປຸບ ແລ້ວກະປ່ຽນບ່ອນອາຍຸເນາະ ອາຍຸເພິ່ນນີ້ປະມານ 25 ປີເນາະ ປະມານນີ້ ບໍ່ກາຍ. ໂອເຄ ຕໍ່ໄປປ່ຽນບ່ອນນີ້ເນາະ ປ່ຽນບ່ອນ select ນີ້ໃຫ້ເປັນ image to image ເນາະ ນີ້. ຫຼັງຈາກນັ້ນໃຫ້ທຸກຄົນປັບບ່ອນເລກ 60 ນີ້ນະ ທຳອິດເຮົາຈະເຈນປະມານພຽງ 25 ກ່ອນ. ໂອເຄ ປະມານນີ້ເນາະ ແລ້ວກະກົດ generate ເລີຍ ປຸບ ເນາະ ນີ້ເຮົາຈະເຈນແລ້ວໄດ໋. ເນາະ. ຕໍ່ໄປມີແຕ່ລໍຖ້າຢ່າງດຽວເນາະ, ບ່ອນໂປຣເຊສນີ້ກຳລັງເຮັດວຽກ ລໍຖ້າເນາະ, ລໍຖ້າປະມານ 1 ນາທີ ຫຼືວ່າ 2 ນາທີເນາະ, ຂຶ້ນກັບສະເປັກຄອມ. ແຕ່ວ່າຄອມຂອງອາຈານນີ້ປະມານ 2 ນາທີ ຫຼືວ່າ 1 ນາທີເນາະ, ເພາະວ່າຄອມຈະສະເປັກຕ່ຳໜ້ອຍໜຶ່ງເນາະ. ສະເປັກຂອງອາຈານນີ້ປະມານນີ້ເນາະ. ຄັນທຸກຄົນຕ້ອງໃຊ້ AI ເດີ, ເຮົາສະເປັກພື້ນຖານ CPU Core i3 Gen 12 ເນາະ, ແລ້ວກະກາດຈໍນີ້ກະປະມານ 1650 ກໍໄດ້ເນາະ, ເປັນສະເປັກພື້ນຖານ ພື້ນຖານ ສາມາດໃຊ້ AI ໄດ້ເນາະ ຫຼືວ່າໃຊ້ໃນການພັດທະນາ ແລ້ວກະຂຽນໂປຣແກຣມໄດ້ເນາະ. ແລ້ວກະບ່ອນນີ້ກໍຄືກັນເນາະ, ແຣມກະຢ່າງຕ່ຳກໍ 16 ຂຶ້ນໄປເນາະ, ກໍສາມາດນຳໃຊ້ AI ໄດ້ເນາະ. ຄັນຢາກໃຫ້ AI ໃຊ້ ຫຼືວ່າເຈນພາບໄວໆນີ້ ກໍປະມານກາດຈໍກໍສູງໆໜ້ອຍໜຶ່ງເນາະ, ຈຶ່ງຈະສາມາດເຈນແບບຜຶດຜັດ ຜຶດຜັດ ຜຶດຜັດເນາະ, ຈະເຮັດໃຫ້ວ່ອງໄວທັນໃຈເນາະ. ແລ້ວກໍ CPU ກໍສູງໆໜ້ອຍໜຶ່ງ ຄັນເຮົາໃຊ້ AI ໄວເນາະ. ຕອນນີ້ກໍເຈນແລ້ວເນາະ, ມີແຕ່ລໍຖ້າແປັບໜຶ່ງ. ໂອເຄເນາະ, ຫຼັງຈາກທີ່ວ່າເຮົາໃຊ້ AI ໃນການເຈເນເຣດຊົງຜົມແລ້ວ, ເຮົາຈະໄດ້ມາແບບນີ້ເນາະ. ໃຫ້ທຸກຄົນສັງເກດເບິ່ງບ່ອນເອົາພຸດອິມເມຈນີ້ເນາະ, ເຫັນບໍ່? ໄດ້ຂຶ້ນມາລະ. ແລ້ວເຮົາສາມາດປິດຕາເປີດຕາໄດ້ເນາະ. ອັນນີ້ເປັນຕົ້ນສະບັບໂຕນີ້ເນາະ, ແລ້ວກໍເປີດຕາເນາະ ເປັນ AI ເນາະ. ຕໍ່ໄປກໍໃຫ້ເຮົາໃສ່ຮູບຫຍັງລຶບເນາະ, ເປັນການລຶບສ່ວນນີ້ເນາະ, ນີ້ ລຶບສ່ວນທີ່ວ່າ AI ເຈນຂຶ້ນມານີ້ເນາະ. ປິດຕາຮູບຕົ້ນສະບັບກໍໄດ້ເນາະ. ນີ້ ແລ້ວກະດວງຕານີ້ເຮົາຈະເອົາເນາະ, ແລ້ວກະບ່ອນນີ້ກະລຶບເນາະ, ລຶບ ເຫັນບໍ່? ເນາະ ລຶບເນາະ. ລຶບແບບນີ້ເນາະ ແລ້ວກໍເປີດຕາໄວ້ເນາະ. ຕໍ່ໄປກໍໃຫ້ກົດລາກຮູບຕົວນີ້ຂອງ AI ເນາະ, ກົດລວມເລເຢີເນາະ, Ctrl E ເນາະ, Ctrl E ລວມເລເຢີເນາະ. ຕໍ່ໄປກໍຂະຫຍັບຕົວນີ້ຂຶ້ນມາໜ້ອຍໜຶ່ງອີກເນາະ, ຂະຫຍັບປະມານ 35 ເນາະ, ແລ້ວກໍເຈນໃໝ່ ເຈນຮອບສອງ. ໂອເຄເນາະ, ຫຼັງຈາກທີ່ວ່າເຮົາເຈນຮອບສອງສຳເລັດເນາະ, ຕອນນີ້ຊົງຜົມເຮົາໄດ້ແລ້ວ ແລ້ວກໍງາມແລ້ວ ເຮົາພໍໃຈແລ້ວເນາະ, ເຮົາຈະເອົາປະມານນີ້ເນາະ. ຕໍ່ໄປກໍມີແຕ່ຄືເກົ່າເນາະ, ກົດລຶບຄືເກົ່າ. ໂອເຄເນາະ, ເຮົາໄດ້ມາປະມານນີ້, ເຮົາຈະເອົາປະມານນີ້ເນາະ. ນີ້ ປິດຕາເປີດຕາ. ໂອເຄເນາະ, ງາມແລ້ວເນາະ. ຕໍ່ໄປກໍເຊເລັກຕົວນີ້ລົງມາເນາະ, ລາກລົງມາ ກົດລວມເລເຢີເນາະ. ຕໍ່ໄປເຮົາໄດ້ແລ້ວຊົງຜົມເນາະ, ເຮົາຈະເຈນຊຸດເສື້ອອີກເນາະ, ຊຸດເສື້ອ ເຮົາຈະເອົາຊຸດເສື້ອຕົ້ນສະບັບນັ້ນແຫຼະເນາະ, ເປັນການເຈນຂຶ້ນມາໃຫ້ອອກມາງາມອີກເນາະ. ຕໍ່ໄປກໍເຊເລັກຄືເກົ່າເນາະ, ເຮັດວິທີເກົ່າ ວິທີເດີມ ເຮັດຊ້ຳໆ. ນີ້ ລໍຖ້າ ປຸບເນາະ. ໂອເຄ ຕອນນີ້ເຮົາໄດ້ແລ້ວເນາະ, ເສື້ອຂຶ້ນມານີ້ເນາະ, ເຮົາໄດ້ມາສຳເລັດຮຽບຮ້ອຍແລ້ວ, ແລ້ວກໍຈະໄດ້ມາງາມອີກເນາະ. ຕໍ່ໄປກໍຮູບຍັງລຶບຄືເກົ່າເດີເນາະ, ບ່ອນໃດບໍ່ໄດ້ກໍມີແຕ່ເຮົາລຶບແບບນີ້ເນາະ. ສົມມຸດຄືບ່ອນນີ້ ນີ້ເນາະ, ລຶບອອກໄປ ນີ້ເນາະ, ຊຸດເສື້ອເຮົາກໍໄດ້ມາແລ້ວເນາະ. ຕໍ່ໄປກໍລຶບຄືເກົ່າ ເຮັດວິທີເກົ່າເນາະ. ຄັນຢາກຮູ້ວ່າຕົວນີ້ ເຮົາປິດຕາຮູບຕົ້ນສະບັບເນາະ ແລ້ວກໍລຶບເນາະ, ເປີດຕາໄວ້. ໂອເຄ ຄໍຕົວນີ້ງາມບໍ່ເນາະ? ໂອເຄເນາະ, ເຮົາຈະເອົາຄໍຂອງ AI ນີ້ເນາະ. ປຸບເນາະ, ໄດ້ຂຶ້ນມາແລ້ວ ນີ້ ເຫັນບໍ່? ງາມເນາະ. ຕໍ່ໄປລາກລົງມາກ່ອນ ລວມເລເຢີເນາະ, ແລ້ວກະຕໍ່ໄປກໍລອງເບິ່ງເນາະ ຫຼືວ່າສົມທຽບກັບຮູບຕົ້ນສະບັບເບິ່ງເນາະ. ອາຈານຈະເປີດຂຶ້ນມາເນາະ, ອັນນີ້ເຮົາຈະເອົາເສື້ອ ແລ້ວກະຕົ້ນສະບັບທີ່ສຸດເນາະ, ເຫັນບໍ່? ເນາະ ແລ້ວກໍເປີດຕົວນີ້ຂຶ້ນມາ ປຸບ ເບິ່ງດູ ເຫັນບໍ່? ນີ້ເນາະ, ອັນນີ້ຮູບຕົ້ນສະບັບ ອັນນີ້ຮູບ AI ນີ້ ເນາະ ກໍຈະປະມານນີ້ເນາະ ວິທີການແຕ່ງຮູບງ່າຍໆເນາະ. ຫວັງວ່າທຸກຄົນໃນກຸ່ມຈະສາມາດນຳໃຊ້ ແລ້ວກະຈະເຮັດໄດ້ເນາະ ເພາະວ່າສອນມາຫຼາຍລະ. ດຽວອາຈານເຊບກ່ອນເນາະ ເຊບເປັນບວກໆເນາະ ເຊບເນາະ. ອາຈານຈະເຮັດເປັນ 3x4 ແລ້ວກະຈະປິ່ນອອກໃຫ້ເບິ່ງນະ ເພາະວ່າເພິ່ນຢາກໄດ້ຮູບ 3x4 ເນາະ. ອາຈານຈະເຮັດເປັນ 3x4 ແບບຜູ້ດຽວນີ້ ຕົວນີ້ເນາະ. ໂອເຄ ນີ້ເນາະ ໄດ້ຂຶ້ນມາຈະປະມານນີ້ເນາະ. ດຽວອາຈານຈະເຊບ ຫຼືວ່າເຮົາຈະປິ່ນໃນ Photoshop ເລີຍກໍໄດ້ເນາະ ແຕ່ວ່າອາຈານຈະເຊບໄປ ເຊບເນາະ ແລ້ວກໍກົດປິ່ນເນາະ. ອາຈານຈະປິ່ນເລີຍເນາະ ກົດປິ່ນເປັນ L1800 ເນາະ A4 ຄຸນນະພາບສູງ ສູງ ສູງ. ໂອເຄ ດຽວໃສ່ເຈ້ຍກ່ອນ ກົດສັ່ງປິ່ນເນາະ. ຕອນນີ້ອາຈານໃສ່ເຈ້ຍສຳເລັດແລ້ວເນາະ ອາຈານຈະກົດສັ່ງປິ່ນໄປເລີຍ ປຶບເນາະ. ຕໍ່ໄປມີແຕ່ລໍຖ້າບາດນີ້ເນາະ ລໍຖ້ານີ້ ສັ່ງປິ່ນແລ້ວກໍສົ່ງງານແທ້ເລີຍນີ້. ເພາະວ່າຊ່ວງນີ້ນີ້ເປັນຊ່ວງຂຽນບົດເນາະ ອາຈານກຳລັງຂຸ້ນຂ້ຽວກັບບົດຢູ່ ຫວັງວ່າຈະບໍ່ທັນໄດ້ຕອບສະມາຊິກກຸ່ມທ່ານໃດທີ່ວ່າແຊັດຖາມ ຫຼືວ່າຍັງບໍ່ທັນໄດ້ເຮັດຄລິບທີ່ວ່າເພິ່ນຂ້ອງຄາໃຈເນາະ. ຈັ່ງໃດກໍຂໍໂທດຂໍອະໄພນຳເນາະ ອາຈານຈະພະຍາຍາມເຮັດເນາະ ຂຶ້ນມາເລື້ອຍໆ ສອນສະມາຊິກໃນກຸ່ມເນາະ ເພື່ອໃຫ້ໄດ້ຮຽນນຳກັນເນາະ ຮຽນແບບຍາວໆ ແລ້ວກໍຮຽນດົນໆນຳກັນເນາະ. ບ່ອນໃດບໍ່ເຂົ້າໃຈກໍມີແຕ່ແຊັດຖາມອາຈານຕື່ມເນາະ ກໍຈະປະມານນີ້ເດີເນາະ. ຂໍຂອບໃຈ.